Happy birthday to you. Happy birthday to you. Happy birthday, happy birthday. Happy birthday to you. ຂອບໃຈຫຼາຍເດີມີ. ຂໍໃຫ້ເຈົ້າມີຄວາມສຸກຫຼາຍໆ ແລະ ຢູ່ກັບເຂົາໄປດົນໆເດີ. ເຖິງວ່າເຄ້ກກ້ອນນີ້ມັນອາດຈະບໍ່ໃຫຍ່ ແຕ່ມັນຈະເປັນຕົວແທນຄວາມຮັກທີ່ຂ້ອຍມີກັບເຈົ້າ. ໂດຍ ຂອບໃຈ ຂ້ອຍຮັກເອງທີ່ສຸດເລີຍ. ໂອເຄ ໂອເຄ ມາຕັດເຄ້ກກິນ ກິນ ກິນ. ສະບາຍດີ. ສະບາຍດີ. ມາຍື່ນເອກະສານສະໝັກວຽກ. ອໍ ໂດຍ. ເຊີນນັ່ງ. ຂອບໃຈ. ປະຫວັດການເຮັດວຽກກໍດີຢູ່ເດ້ເນາະ. ເອົ້າ ສະຖານະນີ້ ນ້ອງຄືບໍ່ຂຽນຫຍັງ? ສະຖານະນ້ອງຍັງໂສດຢູ່. ຍັງໂສດຢູ່. ອໍ ດຽວມື້ອື່ນນ້ອງເລີ່ມວຽກໄດ້ເລີຍເດີ. ໂດຍ ຂອບໃຈຫຼາຍໆ. ໂອເຄ ເຈີກັນມື້ອື່ນ. ໂອເຄ ເຈີກັນນະ. ດຽວມື້ອື່ນເຈີກັນ. ໂດຍ. ອຸ້ຍ ໃນນີ້ງາມນະ. ໄອ້ໂນ ໃນນີ້ຄຸນພາຍຄືບໍ່? ງາມໆ ເອົາໃນນີ້ເນາະ. ເອົາໃນນີ້ແຫຼະ. ຄັນຢາກໄດ້ກໍເອົາໃນນີ້ ຖ້າບໍ່ມັກກໍໄປເລືອກເບິ່ງກ່ອນ. ເຢ້ ໃຈດີແທ້. ອາຫານມື້ນີ້ແຊບບໍ່? ແຊບ. ຮັລໂຫຼ ມີຫຍັງບໍ່? ຮັລໂຫຼ ກຸ້ງເລີກວຽກແລ້ວຫວາ? ມີຖ້າກິນເຂົ້າຢູ່. ພໍດີຂ້ອຍມາພົບລູກຄ້າກັບຫົວໜ້າ. ອໍ ໄອ້ມີ ມື້ນີ້ບໍ່ຕ້ອງຖ້າຂ້ອຍກິນເຂົ້າແລງເດີ. ອໍ ໂດຍ ໂດຍ ສູ້ໆເດີ. ໂດຍ ບາຍບາຍ. ໜ້ານ້ອງເປັນຫຍັງ? ບໍ່ເປັນຫຍັງດອກອ້າຍ. ອາຫານບໍ່ແຊບຫວາ? ແຊບ. ພໍດີນ້ອງສັ່ງເຄື່ອງໄວ້ມື້ວານນີ້ ເຂົາເຈົ້າວ່າຊິເອົາມາສົ່ງ. ອໍ ບອກເຂົາເຈົ້າຕອນແລງກໍໄດ້. ໂດຍ. ມາ ກິນຕໍ່ ກິນຕໍ່. ຫົວໜ້າເຊັນເອກະສານໃຫ້ແດ່. ໂອເຄ. ໃຈ. ຫົວໜ້າ ຊ່ວຍເບິ່ງບ່ອນນີ້ໃຫ້ນ້ອງແດ່ໄດ້ບໍ່? ນ້ອງບໍ່ເຂົ້າໃຈປານໃດ. ໂອເຄ ໄດ້ ໄດ້ ໄດ້. ມັນເປັນອີ່ຫຍັງ? ນີ້ນະ ບ່ອນນີ້ນະ ບໍ່ເຂົ້າໃຈ. ອໍ ນ້ອງເຂົ້າຕົວນີ້ ຄລິກຕົວນີ້ກໍໄດ້. ໄດ້ບໍ່ບາດນີ້? ໄດ້ແລ້ວ. ໂດຍ. ຮັລໂຫຼ ກຸ້ງເລີກວຽກແລ້ວຫວາ? ຮັລໂຫຼ ຮັລໂຫຼ ດຽວກ່ອນກຸ້ງ. ຮົາມີເລື່ອງຊິບອກໂຕເດ້. ມີຫຍັງກໍເວົ້າມາແມ້. ເຮົາໄປເຫັນແຟນໂຕໄປນຳຄົນອື່ນ. ບໍ່ຮູ້ວ່າຊິແມ່ນບໍ່. ໂຕເອົາຫຍັງມາເວົ້າ? ແຟນເຮົາໄປເຮັດວຽກທຸກມື້ນະ, ເຮັດວຽກໂອທີກັບເຕີບທຸກມື້. ໂຕເບິ່ງກ່ອນ. ແມ່ນຜູ້ນີ້ຢູ່ຫວາ? ກຸ້ງ ເປັນຈັ່ງໃດເຮັດວຽກມື້ນີ້ເມື່ອຍບໍ່? ຄືກັບຄ່ຳແທ້. ດຽວຂ້ອຍຊອກ ບໍ່ແລ້ວ ເປັນຫຍັງ ມີນ້ອງເຮັດວຽກມາເມື່ອຍຫຼາຍ. ຂໍພັກຜ່ອນກ່ອນເດີ. ກຸ້ງ ໂອ້ຍ ນອນແລ້ວ. ມັນງາມເນາະ. ແມ່ນ. ກຸ້ງ ຫຶ? ອ້າຍມີຫຍັງຊິໃຫ້ນ້ອງ. ອີ່ຫຍັງລະ? ແຫວນວົງນີ້ ອ້າຍຕັ້ງໃຈຊື້ມາໃຫ້ນ້ອງ. ນ້ອງຄືຊິເອົາມັນໄວ້ບໍ່ໄດ້ດອກ. ເບິ່ງອີກຢ່າງແລ້ວມັນຄືຊິແພງ. ມັນບໍ່ແພງດອກ. ທີ່ສຳຄັນ ນ້ອງກໍເຮັດວຽກກັບບໍລິສັດອ້າຍມາຫຼາຍປີແລ້ວເດ້. ນ້ອງກໍຮູ້ດີຢູ່ວ່າອ້າຍຄິດແບບໃດກັບນ້ອງ. ແຕ່ວ່າ ຫຼືວ່ານ້ອງລັງກຽດອ້າຍ? ບໍ່ ຂອບໃຈເດີ. ອ້າຍໝີ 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 ເອົ້າ ອ້າຍໝີໄປໃສ? ອ້າຍໝີ. ກຸ້ງ ຂອບໃຈເດີສຳລັບທຸກສິ່ງທຸກຢ່າງ ແລ້ວກະຂອບໃຈທີ່ຢູ່ຄຽງຂ້າງກັນມາຕະຫຼອດ ບໍ່ເຄີຍຖິ້ມກັນໄປໃສ. ເຮົາມີຫຍັງຊິໃຫ້. ເມື່ອເຈົ້າໄດ້ອ່ານຈົດໝາຍສະບັບນີ້ແລ້ວ, ຂ້ອຍຄົງບໍ່ໄດ້ຢືນຢູ່ຕໍ່ໜ້າເຈົ້າອີກ. ແຫວນວົງນີ້ຈະເປັນຕົວແທນຄວາມຮັກ. ຂ້ອຍຄົງບໍ່ມີຫຍັງໃຫ້ ນອກຈາກຄວາມຮັກ ແລະ ຄວາມຮູ້ສຶກດີໆ ດັ່ງເຄີຍນີ້ລະ. ຂ້ອຍສັນຍາວ່າມື້ໜຶ່ງຂ້ອຍຊິເອົາແຫວນທີ່ດີກວ່ານີ້ໃຫ້ເຈົ້າໄດ້ໃສ່ ແລະ ຂ້ອຍກໍຂອບໃຈທີ່ຄັ້ງໜຶ່ງເຈົ້າໄດ້ມອບຄວາມຮັກ ແລະ ຄວາມຮູ້ສຶກດີໆໃຫ້ກັບຂ້ອຍ. ຖ້າແຟນນ້ອງຮູ້ ຄືຊິພູມໃຈມີແຟນດີໆແບບນີ້. ກຸ້ງ ຂ້ອຍຂໍໂທດ. ມີຂ່າວດີມື້ໃດຢ່າລືມບອກອ້າຍເດີ. ກຸ້ງ ຂ້ອຍຂໍໂທດທີ່ຕ້ອງໄປແບບນີ້, ທີ່ຕ້ອງເຮັດແບບນີ້ ກໍເພື່ອໃຫ້ເຈົ້າໄດ້ພົບທາງທີ່ດີກວ່າ. ຂ້ອຍຈຶ່ງຍອມຫຼີກທາງ ແລະ ຈາກໄປ ເພື່ອໃຫ້ເຈົ້າໄດ້ເດີນຕາມເສັ້ນທາງຊີວິດກັບຄົນທີ່ພຽບພ້ອມ ແລະ ສົມບູນແບບທຸກຢ່າງ. ຊາດໜ້າ ຖ້າມີ, ຂໍໃຫ້ໄດ້ເກີດມາຮ່ວມຊາດກັບເຈົ້າອີກ, ເພື່ອຂ້ອຍຈະໄດ້ເປັນຄົນດຽວທີ່ເຈົ້າຮັກ. ລາກ່ອນ, ຈາກອ້າຍໝີ.